ໂອເຄເນາະພີ່ນ້ອງເນາະ ຫຼັງຈາກທີ່ວ່າພັກທ່ຽງພີ່ນ້ອງ ຊຸມເພິ່ນກໍຖ້າກິນເຂົ້າເນາະ. ດຽວ 12 ໂມງແລ້ວເດ້ນີ້ເນາະ 12 ໂມງແຫຼະພີ່ນ້ອງເອີຍ. ວາລາກໍຈະໄປຊື້ຂອງກິນມາໃຫ້ທາງທີມງານຊ່າງເພິ່ນກ່ອນພີ່ນ້ອງເອີຍ. ກໍມາກັນຫຼາຍຄົນ. ໂອ້ ສະບາຍດີເດີ ບໍ່ແມ່ນ ສະບາຍດີ ສະບາຍດີ ສະບາຍດີທຸກຄົນ. ເປັນໃດ ເມື່ອຍບໍ່? ເຈີບັນຫາເນາະ. ປົກກະຕິມັນຄວນແລ້ວ ເລີ່ມແຕ່ ແລ້ວແຕ່ໂຕນີ້ເນາະ. ເພາະວ່າເຈີບັນຫາກ່ອນພີ່ນ້ອງເອີຍ. ດຽວຊິໄປພັກທ່ຽງກັບເພິ່ນກໍຊິກິນເຂົ້າກິນນ້ຳ. ດຽວວາລາກໍຊິໄປຊື້ເຂົ້າ ຊື້ອາຫານພີ່ນ້ອງເອີຍ ເປັນຕຳໝາກຫອກໝາກຫຸ່ງເນາະພີ່ນ້ອງ ມາກິນໃນການຕອນທ່ຽງເນາະ. ເອົາ ພີ່ນ້ອງເອີຍ ຊິໄດ້ໄປຊື້ກ່ອນເນາະ. ໂອເຄເນາະພີ່ນ້ອງເນາະ ຫຼັງຈາກທີ່ວ່າພັກທ່ຽງພີ່ນ້ອງ ຊຸມເພິ່ນກໍຖ້າກິນເຂົ້າເນາະ. ດຽວ 12 ໂມງແລ້ວເດ້ນີ້ເນາະ 12 ໂມງແຫຼະພີ່ນ້ອງເອີຍ. ວາລາກໍຈະໄປຊື້ຂອງກິນມາໃຫ້ທາງທີມງານຊ່າງເພິ່ນກ່ອນພີ່ນ້ອງເອີຍ. ກໍມາກັນຫຼາຍຄົນ. ໂອ້ ສະບາຍດີເດີ ບໍ່ແມ່ນ ສະບາຍດີ ສະບາຍດີ ສະບາຍດີທຸກຄົນ. ເປັນໃດ ເມື່ອຍບໍ່? ເຈີບັນຫາເນາະ. ປົກກະຕິມັນຄວນແລ້ວ ເລີ່ມແຕ່ ແລ້ວແຕ່ໂຕນີ້ເນາະ. ເພາະວ່າເຈີບັນຫາກ່ອນພີ່ນ້ອງເອີຍ. ດຽວຊິໄປພັກທ່ຽງກັບເພິ່ນກໍຊິກິນເຂົ້າກິນນ້ຳ. ດຽວວາລາກໍຊິໄປຊື້ເຂົ້າ ຊື້ອາຫານພີ່ນ້ອງເອີຍ ເປັນຕຳໝາກຫອກໝາກຫຸ່ງເນາະພີ່ນ້ອງ ມາກິນໃນການຕອນທ່ຽງເນາະ. ເອົາ ພີ່ນ້ອງເອີຍ ຊິໄດ້ໄປຊື້ກ່ອນເນາະ. ເບິ່ງ ເຮົາຈະໄດ້ໄປຊື້ອາຫານທ່ຽງກ່ອນພີ່ນ້ອງເອີຍ ໃຫ້ເພິ່ນກ່ອນເນາະ. ເອົາ ໂອເຄພີ່ນ້ອງ ດຽວເຮົາໄປພໍ້ກັນຢູ່ພຸ້ນແຫຼະ ຮ້ານຄ້າພີ່ນ້ອງເອີຍ. ອ້າວ ພີ່ນ້ອງເອີຍ ທາງບ່າວຫຼ້າກໍຈະໄດ້ມາສັ່ງທັງປີ້ງທັງຍ່າງໃຫ້ເພິ່ນກ່ອນເນາະພີ່ນ້ອງ. ດຽວເອົາປີ້ງໄກ່ແດ່ເດີ ນີ້ພີ່ນ້ອງເອີຍ ປີ້ງໄກ່ ເອົາສອງປີ້ງ. ດຽວຊິມາຈ່າຍ ດຽວໄປສັ່ງຕຳບັກຫຸ່ງກ່ອນ ອັນນັ້ນ. ເອົາຕຳບັກຫຸ່ງແດ່. ເຮົາກໍມາສັ່ງຕຳບັກຫຸ່ງພີ່ນ້ອງເອີຍ ສັ່ງສອງຖົງ ເພາະຄົນມັນຫຼາຍ. ໄປທາງໃດລະເນາະ? ມີບໍ່ຕຳບັກຫຸ່ງ? ເອົາສອງຄົກ. ສອງຄົກ. ຕຳບໍ່ໄດ້ບໍ່ຫຳ? ເຈົ້າຕຳບໍ່ໄດ້ບໍ່? ໃຫຍ່ ອ້າວ ພີ່ນ້ອງເອີຍ ເປັນໄອ້ ຕຳບໍ່ໄດ້ເປັນຫວາ? ເອົາ ຕ້ອງລໍກ່ອນພີ່ນ້ອງເອີຍ ຈັກໄປທາງໃດ ທາງແມ່ຄ້າຕຳບັກຫຸ່ງກະ ສະຫຼຸບມາບໍ່ຫຳ? ເພິ່ນມາຢູ່ບໍ່? ເອົາ ພີ່ນ້ອງເອີຍ ເພາະວ່າຄົນມັນຫຼາຍພີ່ນ້ອງ ເຮົາກໍຊິສັ່ງເປັນສອງຄົກເນາະ. ເອົາ ປ້າ ສະບາຍດີ ເອົາສອງຄົກເດີ ຄົກ 15 ພັນນັ້ນແຫຼະ ເອົາສອງຄົກ ຕຳໃຫ້ແຊບໆແດ່ເດີ. ໂຊສີມືແຊບໆແດ່ ເພາະວ່າເພິ່ນເບິ່ງທົ່ວໂລກນັ້ນນີ້. ມັດເອິກໃຫ້ ມັດເອິກໄດ້ບໍ່ຊັ້ນ ຍັງສັ່ງເຄື່ອງເນາະ. ກະເປັນຕຳບັກຫຸ່ງກິນຕອນທ່ຽງເນາະພີ່ນ້ອງເນາະ. ເອົາ ໂອ້ຍ ສອງຄົກ ຈັດໄປກ່ອນພີ່ນ້ອງ. ແມ່ ຍຳບາງໃດນີ້ເຂົາຕຳໝົດແລ້ວເດ້. ໂອ້ ຂາຍດີເນາະ. ຂາຍຢູ່. ໂອ້ ຂາຍດີຂະໜາດພີ່ນ້ອງເອີຍ. ຂາຍຢູ່. ຕຳບັກຫຸ່ງສອງຄົກ ພີ່ນ້ອງເອີຍ. ກິນອັນນັ້ນກະຖ້າກ່ອນເດີຈັກໜ່ອຍ. ໂດຍ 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 ເອົາ ໄປເລື້ອຍໆ ພີ່ນ້ອງ. ເອົາ ພີ່ນ້ອງເອີຍ ເພິ່ນກະ ຍັງກ່ອນ ຍັງກ່ອນວ່າຊັ້ນ ຍັງກ່ອນພີ່ນ້ອງ ເພາະວ່າມັນພັກທ່ຽງເນາະ ທາງອັນທີມງານອັນເຈາະນ້ຳບາດານເພິ່ນຫິວເຂົ້າແລ້ວເພິ່ນວ່າ ເນາະ. ພີ່ນ້ອງ ໂອເຄ ດຽວເຮົາຊິຖ້າລໍຕໍ່ເພິ່ນຕຳເລີຍພີ່ນ້ອງ. ອ້າວ ໂອເຄພີ່ນ້ອງເອີຍ ແລ້ວລະບໍ່? ເພິ່ນກໍຕຳແລ້ວແຫຼະພີ່ນ້ອງເອີຍ ແຕ່ວ່າລະກະຈະຈ່າຍຄ່າອາຫານເພິ່ນພີ່ນ້ອງເອີຍ. ໂອເຄ ໂອເຄ ວ່າໄປຫັ້ນລະແມ່ ດຽວເຮົາຈ່າຍເງິນເຈົ້າກ່ອນ. ຜູ້ນີ້ກໍຢາກໄດ້ຕຳຫຸ່ງເດ້ເນາະ. ແມ່ນ ຍຳແລ້ວແຫຼະ. ເທົ່າໃດນະທັງເບິດ? 40 ປະມານ ນ້ຳນຳເຈົ້າ 4,000. ອໍ ມີນ້ຳນຳແດ່ເນາະ ໜຶ່ງ. ໂດຍ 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 40 ພີ່ນ້ອງ. ທາງຊ່າງກໍລໍປານນີ້ຢາກແລ້ວເນາະ. ເອົາ 40 ເນາະ ມາ ມາເອົາເງິນແດ່ລູກ. ເອົາ ນ້ອງເອີຍ ໂອ້ຍ ເລັ່ງກັນເບິ່ງດູຫາ ໄປທາງໃດ? ເອົາ 20,000 ເດີ. ເອົາ 20,000 ບໍ່? ແມ່ນ. ເອົາແມ່ ມາເອົາເງິນແມ່ ເອົາ. ເອົາໄວ້ ເພິ່ນພາຢາກໄປໄດ້ລູກ ໄປທາງໃດອີກແລ້ວ? ເອົາ ມາເອົາເງິນອີກ ເພິ່ນພາຢາກໄປ ມາ. ເອົາ ພີ່ນ້ອງເອີຍ ບາດນີ້ ອັນແລ້ວຄົນບໍ່ໄດ້ແລ້ວວຽກໃນນີ້ ເພິ່ນໄປທາງໃໝ່ ໄປຍຳໝາກຫຸ່ງ ເຫັນບໍ່ລະ ຖ້າເອົາຕຳໝາກຫຸ່ງນີ້. ເອົາເງິນທອນກ່ອນພີ່ນ້ອງ. ຂອບໃຈ. ໂອເຄພີ່ນ້ອງ ດຽວຈະໄປໄດ້ຈ່າຍຄ່າປີ້ງໄກ່ກ່ອນພີ່ນ້ອງ. ຂາຍດີຂະໜາດເນາະ. ພີ່ນ້ອງເອີຍ ດຽວຈະລາປີ້ງໄກ່ກ່ອນ. ປີ້ງໄກ່ກິນນີ້ເດ້. ປີ້ງໄກ່ຈະບໍ່? ເດ້ໆ ນະເຊົ້າເດ້ ນີ້ຮອດແລ້ວນີ້. ໂອ້ ເອົາ ເບິ່ງ ເບິ່ງ ກໍຍັງເພີ່ມອີກເນາະ ຄົນຫຼາຍເນາະ ຕ້ອງເອົາເພີ່ມອີກ. ປີ້ງໄກ່ ໂອ້ ມີຫຼາຍຢ່າງເນາະ ກັບເຂົ້າມື້ນີ້ເນາະ. ເອີ ແມ່ນ ລາບໄກ່ກໍມີ ລາບໄກ່ກໍມີ ຕົ້ມ ຕົ້ມໄກ່ ລາບໄກ່ ລາບໄກ່ຖົງເທົ່າໃດອີກບາດນີ້? ລາບ 20 ຕົ້ມ 10. ດຽວໆ ເອົາອັນນີ້ເພີ່ມອີກມາ ເອົາມາອີກສາຍປີ້ງໜຶ່ງ ນີ້ເປັນ 30 ພີ່ນ້ອງເອີຍ. ໂອເຄພີ່ນ້ອງເອີຍ ດຽວຈ່າຍໃຫ້ເພິ່ນ. ຕອນນີ້ຊ່າງເຂົາກຳລັງຫິວແລ້ວມັ້ງ. ເຮັດຢູ່ຫັ້ນບໍ່? ເຮັດຢູ່ຫັ້ນບໍ່? ເອົາ ໂອເຄພີ່ນ້ອງເອີຍ ຈະໄດ້ໄປເຈີກັນຢູ່ອັນນັ້ນເລີຍເນາະ ບ່ອນຊ່າງເພິ່ນເລີຍ. ຕັດພາບມາຢູ່ທາງອັນອ້າຍແກ້ວ ແລະ ນ້ອງເບີຍ ແລະ ເອື້ອຍວັນ ກໍກິນເຂົ້ານຳກັນພີ່ນ້ອງເອີຍ. ເທີແຕ່ລະຄົນ ສະບາຍດີເດີ. ເອົາ ສະບາຍດີບ່າວເບີຍ. ເປັນຕາແຊບເນາະ. ສະບາຍດີເອື້ອຍວັນ. ອັນເດັກນ້ອຍນອນເບິດເນາະ ເມື່ອຍເອົານ້ຳບໍ່? ເອີ ເມື່ອຍແດດ ເມື່ອຍເອົານ້ຳ. ທາງນີ້ກໍກິນເຂົ້າກັນພີ່ນ້ອງເອີຍເນາະ ພັກຜ່ອນຕອນທ່ຽງ. ຫຼັງຈາກໃຫ້ທາງຊ່າງກິນນ້ຳເສັດ ເພິ່ນກໍ ກິນເຂົ້າກິນນ້ຳເສັດເນາະ ເພິ່ນກໍກິນເຂົ້າຕໍ່ເລີຍພີ່ນ້ອງເອີຍ. ພີ່ນ້ອງ ທາງນີ້ກໍເປັນຕາແຊບເນາະ ຊຸເພິ່ນຢູ່. ມີເຂົ້າປຸ້ນ ມີແກງໄກ່ນຳພີ່ນ້ອງເອີຍ. ເຂົ້າທ່າດີ. ເອົ້າ ເຮົາກໍຈະໃຫ້ເພິ່ນກິນເຂົ້າຕໍ່ພີ່ນ້ອງເອີຍ. ທາງວາລາກໍຊິໄດ້ໄປເບິ່ງທາງອັນລົດເຈາະຕໍ່ພີ່ນ້ອງເອີຍ. ໂອເຄ ພໍ້ກັນໃໝ່. ອ້າວ ໂອເຄພີ່ນ້ອງເອີຍ ວາລາກໍເດີນທາງມາຮອດບ່ອນຊ່າງແລ້ວ ນັ່ງຖ້າກັນຢູ່ພີ່ນ້ອງ ຫິວເຂົ້າ. ເນາະ. ເພິ່ນກໍໄດ້ປ່ຽນເປັນບ່ອນໃໝ່ພີ່ນ້ອງເອີຍ. ບ່ອນນີ້ກໍໂອເຄຢູ່ ເພາະວ່າມັນຖືກໜ້າດິນພີ່ນ້ອງເອີຍ ໜ້າດິນທີ່ເຮົາບໍ່ໄດ້ຖົມເນາະນີ້ ນີ້ເນາະ ນີ້ພີ່ນ້ອງ. ຖ້າຫິວເຂົ້າກັນຢູ່ພີ່ນ້ອງ. ເອົ້າ ບາດນີ້ຖ້າດົນເຕີບບໍ່? ໂອ້ ເອົາ ເອົາ ເອົາ. ໂອ້ຍ ຂອບໃຈ ກິນຕຳບັກຫຸ່ງຕອນທ່ຽງແຊບໆໂລດເດີ. ເອົາ ຈັດການ ຈັດການບາດນີ້ ນຳໂລດເດີ. ໂອ້ຍ ພີ່ນ້ອງເອີຍ ເບິ່ງເພິ່ນກິນກ່ອນ. ໂງ່ມາທາງນີ້ກໍໄດ້ ຕັດພາບມາທາງເອື້ອຍວັນກໍສະບາຍດີ. ສະບາຍດີ. ໄດ້ແກງໄກ່ໃຫ້ຊຸເພິ່ນກິນເນາະ. ໂດຍ. ແກງໄກ່ໃສ່ຜັກຕິ້ວເພິ່ນວ່າ. ໂດຍ. ຄືຊິແຊບຢູ່ດອກພີ່ນ້ອງເອີຍເນາະ. ໂດຍ. ເປັນແນວໃດ ເມື່ອຍບໍ່? ບໍ່ເມື່ອຍ. ເພາະວ່າອາກາດເນາະ ມັນຢາກຮ້ອນແດ່. ດີໃຈແລ້ວບັດເນາະ. ດີໃຈຫຼາຍ. ນັ່ງເບິ່ງຊ່າງກິນເຂົ້ານະ. ແກງໄກ່ກັບອັນນັ້ນນະ. ເບິ່ງພີ່ນ້ອງເອີຍ ເບິ່ງຊຸເພິ່ນກິນບາດນີ້ ເປັນແນວໃດ ແຊບຢູ່ບໍ່? ຊິປັ້ນນຳຊຸເພິ່ນຢູ່ດອກພີ່ນ້ອງເອີຍ ບໍ່ທັນໄດ້ກິນເຂົ້າເຊົ້າຢູ່. ເຂົ້າເລີຍ ເຂົ້າເລີຍ ມາເດີ ມາເດີ ກິນເຂົ້ານຳກັນເດີ ມາເດີ ເດີ. ໂອ້ ກິນຮອບທ່ຽງຕຳບັກຫຸ່ງຄັກເດ້ນີ້. ມາ ມາ ມາ. ປີ້ງໄກ່ບໍ່ຄືປີ້ງໝູ. ໄດ້ເນາະ. ບໍ່ກິນບໍ່? ແຊບຢູ່. ມາ ມາ ກິນ. ຊິຊີມນຳເພິ່ນຢູ່ພີ່ນ້ອງເອີຍ ຈັກຄຳຈັກໃດ. ມາ ມາ. ເອົາ ໃຈ ໃຈໃຫ້ຈ້າໄດ້. ມາຊ່ວຍກັນເດີ ອອງເດີ. ເອົາ ລູກກິນນຳບໍ່? ບໍ່ ກິນໂລດ ບໍ່ຍາກດອກ ກິນກັນ. ເປັນໃດຕຳບັກຫຸ່ງ? ແຊບຢູ່ເນາະ. ເຄີຍກິນບໍ່ແກງຜັກຕິ້ວ? ອະໄລແກງຜັກຕິ້ວຫາ ແກງໄກ່ໃສ່ຜັກຕິ້ວ. ໂອ້ ຕົວນີ້ແຫຼະອາຫານຫຼັກບ້ານເຮົາ ເນາະ. ລອງຊີມເບິ່ງດູຫາ. ອາຫານຫຼັກບໍ່? ທາງອັນເອື້ອຍວັນເພິ່ນເຮັດໃຫ້ກິນພີ່ນ້ອງເອີຍ. ຫັ້ນເດ້ ເຂົ້າທ່າຢູ່ໄດ໋ ປີ້ງໄກ່ກັບບັກໃຫຍ່ໆໜຶ່ງພີ່ນ້ອງເອີຍ. ຜູ້ ກິນເຕັມທີ່ໂລດເດີ. ກິນໂລດເດີ. ແຊບໆໆ. ເຂົ້າເລີຍ. ພັກທ່ຽງ ກະວ່າຊິແລ້ວຈັກໂມງມື້ນີ້? ກໍຄ່ຳ ຕອນຄ່ຳ ຕອນ 4-5 ໂມງແລ້ວ. ປະມານນັ້ນລະ. ເຮົາເຈາະສວຍເດ້ ມັນເສຍເວລານຳໂຕນີ້ເນາະ. ເສຍເວລາ ມັນຫຼົ່ມ ໂຕມັນຫຼົ່ມ. ໂອ້ຍ ເຮົາຂຶ້ນມັນຊິເຈາະໄດ້ ເພາະວ່າດິນມັນເປັນໂພງຂ້າງຫຼັງ ຄືເຮົາເວົ້ານະ. ດິນມັນຖືກຝົນຖືກນ້ຳ ດິນບໍ່ທັນແຈບ. ປ່ອຍນ້ຳຮອບພີ້ເນາະ. ນ້ຳມັນກະຈາຍອອກໄປທົ່ວທີບທົ່ວແດນເນາະພີ່ນ້ອງ. ເອົາມາເປັນເທົ່າໃດ ພຸຍກໍເບິດຕົວແບບຊີ້ເນາະ. ຄືນເຈາະໄປກໍລົດເຮົາຊິລົ້ມອີກເດ້. ຜູ້ຕັກນ້ຳກໍເສຍລະລາເນາະ. ເມື່ອຍຄື ຍາມໃດກໍບໍ່ເຕັມເນາະຈັກທີ. ພຸ້ນ ຜູ້ຕັກນ້ຳກໍບໍ່ເຕັມຈັກເທື່ອເລີຍ. ສະບາຍດີ. ສະບາຍດີ. ບ່າວແກ້ວເພິ່ນກໍພຸ້ນທຸ່ມເທຂະໜາດພີ່ນ້ອງເອີຍ. ອາເບີຍກໍຊ່ອຍເຕັມທີ່ມື້ນີ້ເນາະ. ໂດຍ. ສາທຸ. ເພິ່ນເມື່ອຍແລ້ວ ເພິ່ນນອນນະ. ເມື່ອຍນອນແຫຼະ. ນອນແລ້ວ ນອນຫຼັບ. ນອນພັກທ່ຽງພີ່ນ້ອງເອີຍ. ນອນພັກທ່ຽງແລ້ວ. ເອົາພີ່ນ້ອງ ບໍ່ຄ່ອຍໄດ້ລ້ຽງນ້ຳດອກບັດນີ້ ເນາະ. ສະບາຍແດ່ບັດນີ້ເນາະ. ສະບາຍແດ່ໜ້ອຍໜຶ່ງ. ເຫິງຕັກຄືໜຶ່ງ. ແມ່ນ ຄືມື້ເຊົ້ານີ້ ໂອ້ ແຕ່ຍາມໃດກໍໝົດຍາມນັ້ນເນາະ. ຄັ້ງນີ້ຕັກບໍ່ທັນແລ້ວ. ບໍ່? ແມ່ນ ບໍ່ໄດ້ພັກເລີຍ. ຕັກບໍ່ທັນເລີຍຕິ? ໂດຍ. ກິນໝົດແລ້ວນ້ຳເນາະ. ອັນນີ້ກໍຍັງໄຄແດ່. ໄດ້ພັກແດ່ ເນາະ. ໂດຍ. ໄດ້ພັກ ໄດ້ພັກ. ຕອນນີ້ມັນຕັກຊ່ວງເວລາມັນເຮົາແລ້ວພຸ້ນລະ ເຖິງເທື່ອໜຶ່ງ. ຄັກຢູ່ດອກ ຕຳບັກຫຸ່ງປີ້ງໄກ່ຍາມທ່ຽງ ພີ່ນ້ອງເອີຍ. ຍາມທ່ຽງຕຳບັກຫຸ່ງນີ້ແຊບ. ຄຳຍາມຝົນກະແກງໜໍ່ໄມ້ເນາະ. ຄັກຢູ່ຍາມຝົນ. ອັນນີ້ຍາມນີ້ກະທ່ຽງໆ ກິນແນວອີຫຍັງຊິເຜັດໆແດ່ ມີເຫື່ອມີແຮງໄດ້ຍາມເນາະ. ແມ່ນ. ໄປກິນນຳແມ່ໄປນະ. ຮອດ ກິນຕຳ ໄປຫາຈອກ ກິນໄກ່. ຍາມໜ້າແລ້ວກໍປ່ຽນອາຫານແລ້ວບັດ. ກົບປີ້ງປານີ້ແຫຼະ. ຊຸມເຈົ້າຢູ່ບ້ານໃດເນາະ? ບ້ານໜອງຍາວ. ບໍ່ໄດ້ແມ່ນທີມນັ້ນບໍ່? ອັນນັ້ນອາດສະພອນ. ເມືອງອາດສະພອນ. ເມືອງສອງຄອນ. ຊຸມເຈົ້າຢູ່ສອງຄອນບໍ່? ເມືອງສອງຄອນ. ໂອ້ ປາກຊ່ອງ. ເມືອງສອງຄອນ. ບ້ານໜອງຍາວ. ທີມງານນະເມືອແລ້ວເນາະ? ເມືອແລ້ວ. ທີມງານ ພີ່ນ້ອງ ກໍທີມງານພໍ່ອີກບໍ່? ປະມານນັ້ນ ແມ່ນບໍ່? ລົດມີລົດທັນໂທຫາລົດນັ້ນ ເອົາງ່າຍແບບວ່າ ພໍໄດ້ເຂົ້ານ້ຳເກືອດອກ ເຂົ້າສອງທີມງານພຸ້ນແຫຼະ ຫຼາຍມື້ ສາມສີ່ທີມງານເນາະ ສາມສີ່ຄົນທີມງານ ທີມງານນະ ເລີຍຫຼາຍຄັນເດ້ ຂັບກັນມາ ລອຍວ່າທີມງານນີ້ ຫຼາຍຄັນຢູ່ ເຂົາຫຼາຍຄັນເນາະ ສີ່ຫ້າຄັນກໍມາ ຊິຕິດຕໍ່ມາໃຫ້ອີກທີມງານໜຶ່ງ ມັນໄດ້ສາມຊະ ເນາະ ໃຜຫຼາຍຄັນ ຮະ ໃຜຫຼາຍຄັນ ຈຸມຕະນ້ຳບໍ່? ຍັງມີຢູ່ໃດ ຍັງມີຢູ່ໃດທີມງານ ພໍບໍ່? ນັ້ນແຫຼະ ກິນບໍ່ຫຼາຍວະ ບໍ່ ຄັນເຫຼົ້າຫຼາຍຢູ່ເນາະ ລາວຢາກເຫຼົ້າບໍ່ຈັກ ກິນບໍ່ທັນໄດ້ຕິ ມັນກໍພົດນ້ຳເກືອຫວານ ໄດ້ ນັ້ນຢາກ ຍັງໄດ້ຢູ່ ເອົາເກືອແປັກເນາະ ສອງແປັກ ສາມແປັກ ຫ້ວຍ ໄປທາງອື່ນແລ້ວ ສາມເປັກ ເປັກທີສີ່ໄປທາງໃໝ່ເດ້ບັດ ເປັນຕາແຊບຢູ່ພີ່ນ້ອງເອີຍ ມາເດີ FC ເອີຍ ມາກິນນຳກັນ ນ້ອງຂຽນໄປ ກິນຢູ່ ໄປ ກິນນະ ຊິລອງຊີມເບິ່ງຈັກບາດຈັກໃດພີ່ນ້ອງ ຄັກນຳເນາະ ແກງໄດ້ບັກຕິວແລ້ວ ບໍ່ໄດ້ທ່ານະ ກິນແລ້ວນະ ຫຼາຍຄົນຈັ່ງແຊບ ແມ່ນ ມາເດີທຸກຄົນເດີ ມາກິນນຳກັນເດີ ຕອນທ່ຽງແຊບ ຕຳໝາກຫຸ່ງມັນກໍຄັກນຳຕຳໝາກຫຸ່ງແລ້ວເນາະ ຕຳຫຸ່ງ ຄັກສຳລັບຝ່າຍ ມັນເປັນອາຫານລາວເລີຍເນາະ ອາຫານຫຼັກ ອາຫານຫຼັກເລີຍ ເຂົາມັກກິນພີ່ນ້ອງເອີຍ ມັນເປັນຕຳສົ້ມ ອາຫານພື້ນບ້ານເຮົາ ຕຳຫຸ່ງ ແຊບດີພີ່ນ້ອງ ແຊບຢູ່ ແມ່ຄ້ານີ້ສີມືດີໄດ໋ ເຂົ້າທ່າຢູ່ພີ່ນ້ອງ ເຜັດໆເນາະ ເອົາລະ ແບບນີ້ ກໍເຄີຍຕິດຕາມຢູ່ FC ອັນຫຍັງກໍ ມາລາ ມາລາເນາະ ເຄີຍໄດ້ຍິນຢູ່ ຂ້ອຍມ່ວນນຳທຳມະຊາດ ເຂົາເຈົ້າໄປແຕ່ລະບ້ານ ດີເດ້ ທຳມະຊາດ ໂອ້ ຄັກເດີ ຕັ້ງແຕ່ເຂົາເຈົ້າເວົ້ານະ ແຕ່ກ່ອນນະຢູ່ເມືອງນອງ ເຊໂປນ ບາງຄົນເລື່ອນເຫັນຢູ່ ແຕ່ກໍບໍ່ໄດ້ຟັງຄວາມໝາຍເຂົາເຈົ້າເວົ້ານະ ມັນບໍ່ເຂົ້າໃຈບັດນີ້ ບໍ່ ລາວວ່າອະທິບາຍເນາະ ບາງຄົນ ເຮັດທຳມະຊາດເມືອງ ລາວຢູ່ ຫາກວ່າອະທິບາຍ ຄືຂ້ອຍວ່າຟັງຄົນເຂົາເຈົ້າອະທິບາຍນຳ ແບບເນື້ອຫາເຂົາເຈົ້າເວົ້ານະ ບາງຄົນເລື່ອນເຫັນນີ້ເລື່ອນມາເລີຍ ທຳໄມຫຍັງ ມ່ວນເຂົາເຈົ້າເວົ້າ ແຕ່ລະໝູ່ບ້ານມັນໄປບໍ່ຄືກັນ ມ່ວນໜ້ອຍໜຶ່ງເນາະ ໜ້າໄດ້ຍິນແລ້ວຢູ່ ຕາມຢູ່ ໄດ້ຍິນຢູ່ ເຄີຍເຫັນເລີຍຢູ່ ບໍ່ມີວຽກຢູ່ບ້ານກໍນອນຫຼິ້ນໂທລະສັບ ໄປ ໄປທວງປັບເອົາເງິນກ່ອນແລ້ວ ນີ້ພີ່ນ້ອງເອີຍ ທີ່ບ້ານໄຜນາເຕີຍກໍຖືກຂາຍກັນ ເຮົາເຄີຍໄປເອົາອອກມາຢູ່ ເຈົ້າໄປເອົາຢູ່ໂຮງງານເຂົາເຈົ້າ ບໍ່ ເພາະວ່າກ່ອນຈະໄປເອົາ ນ້ອງສາວໄດ້ຕິດໄປນຳເຂົາ ໂອ້ ແຕ່ກີ້ກໍມີ ເຄີຍມີເນາະ ເຄີຍມີແຫຼະ ກໍເຂົາໄປເອົານ້ອງສາວ ໂອ້ຍ ເກືອບ ໃຫ້ແມ່ນເຂົາຍິງໃຫ້ມັນຕາຍແຫຼະ ນະ ປະຫວັດເພິ່ນພີ່ນ້ອງເອີຍ ຄືນກັນແຫຼະ ແມ່ນລະ ເຂົາເອົາ ເຂົາເຈົ້າກໍຫຸ້ມອອກມານຳສີ່ຫ້າຄົນບັດນັ້ນ ທີ່ວ່າຖືກຂາຍບໍ່? ຖືກຂາຍໄປໂຮງຫຍັງ? ຂາຍ ຖືກ ນ້ອງສາວເຂົາຖືກຂາຍເຂົ້າໂຮງງານ ໂອ້ ເວົ້າເລື່ອງປະຫວັດອ້າຍແກ້ວໃຫ້ຟັງ ໃຫ້ເພິ່ນຟັງ ໃຫ້ເພິ່ນວ່າກໍມີເນາະ ປີນກຳແພງໄດ້ເຂົາໄປເອົາ ປີນກຳແພງເຂົາໄປເອົາອີກ ແພງສູງ ໂອ້ ຊຸມື້ນີ້ເຮົາກໍສາມາດແຈ້ງໄດ້ ເຂົາຮູ້ທີ່ຢູ່ເນາະ ຊຸມື້ນີ້ແຈ້ງເຂົາແລ້ວ ແຈ້ງກົມແຮງງານກໍຮຽບຮ້ອຍແລ້ວເພິ່ນ ແມ່ນ ຊຸມື້ນີ້ບໍ່ເຮັດດອກ ເຂົາເຈົ້າບໍ່ກ້າເຮັດຊຸມື້ ມັນ ເພາະວ່າມັນ ສະໄໝຊຸມເຈົ້າແຕ່ກີ້ເຄີຍໄປໄທນີ້ຖືກຂາຍເນາະ ຖືກຂາຍແຕ່ກີ້ ໂອ້ ເລື່ອງຈິງ ຄັນວ່າບໍ່ເກັ່ງອີ່ຫຼີນີ້ຖືກຂາຍ ຂາຍອີ່ຫຼີແຕ່ກີ້ ຂາຍເດ້ ບໍ່ສະຫຼາດພໍ ຄ່າລົດ ຄັນບໍ່ສະຫຼາດພໍເຂົາຂາຍ ຄ່າລົດກໍເຂົາເອົາໃຫ້ ເນາະ ເລື່ອງຄ່າລົດ ແຕ່ຂ້ອຍມັນຫາຄົນຕະຫຼາດນີ້ ໄປ ຄົນສະຫຼາດເນາະ. ໄປນຳລົດເໝົາ ມາບໍ່ໄດ້ເສຍເງິນ ໄປບໍ່ໄດ້ເສຍເງິນເທື່ອ. ຄົນສະຫຼາດແດ່ພີ່ນ້ອງເອີຍ ຈັ່ງເອົາຕົວລອດຄືວ່າເດີ ສະໄໝຕະກີ້ເນາະ. ສະໄໝຕະກີ້ ຊິເຮັດໄດ້ ບັດນີ້ບໍ່ໄດ້ເສຍເງິນ ຮອດລົງກໍລົງກ່ອນລະ. ໄດ້ຄວາມສາມາດເຈົ້າຂອງນີ້ແຫຼະ. ໄປຮອດຫ້ອງຈັກເດ້ ຈັກຮອດກຳແພງ ເຂົາໃສ່ຫຍັງກໍເຮັດນຳເຂົາເຈົ້ານີ້ແຫຼະ. ບາງເທື່ອຜູ້ລາງຄົນມັນຂັບລົດເມື່ອຍ ມາຮອດນອກໆ ເຂົາເຈົ້າໃຫ້ຂັບປ່ຽງ ຂັບປ່ຽງເຂົາເຈົ້າ. ແຕ່ຄວາມສາມາດຕົວເອງນຳນີ້ແຫຼະ ກວ່າຊິລອດໄດ້ມາໄດ້ເນາະ. ຊິລອດກໍດີ. ໂອ້ ສະແດງວ່າສະໄໝແຕ່ກີ້ຄົນລາວເຮົາຖືກຂາຍຕາຍນຳກໍມີຫຼາຍເນາະ. ຫຼາຍ ລົງທະເລກໍຫຼາຍ. ເຂົາຂາຍລົງມາເລເບິດ. ລົງມາເລເຊຍກໍຍັງມີເນາະ. ມີ. ປາດໂທ້ ສະແດງວ່າຄ່າເຕຍ ອັນທີ່ເຮົາໄປສຳຜັດເບິ່ງນີ້ ເຮົາເຫັນລະ ລູກຜູ້ນັ້ນກໍເສຍ ລູກຜູ້ນີ້ກໍເສຍ ເກືອບທຸກບ້ານໃດ໋. ທຸກບ້ານ. ແຖວແຂວງສະຫວັນນະເຂດເຮົານີ້. ປາດ ແຕ່ວ່າຜູ້ທີ່ມີພີ່ມີນ້ອງແບບເກັ່ງແດ່ນຳເອົານະໄດ້. ຄັນບໍ່ເກັ່ງກໍແຍ່ເລີຍ. ແຍ່. ບັງເອີນ ຄືເພິ່ນນີ້ພັດເປັນລູກກຳພ້າ ກຳພ້າເບິດສອງຜົວເມຍໄປນະ. ບໍ່ມີຜູ້ນຳແລ້ວເນາະ. ບໍ່ມີຜູ້ນຳເລີຍ. ຊິໄປນຳ. ຈັ່ງວ່າຈັກຄິດສະຫຼາດຈັ່ງໃດແຫຼະ ເພິ່ນວ່າໄປງັດປະຕູອອກມາແລ້ວກໍພາກັນໜີອອກມາ. ຖືວ່າບຸນລາວ. ຖືວ່າບຸນລາວແຫຼະນີ້. ຄືຄົນໃນບ້ານເຮົາເນາະ ກໍຍັງເຂົາຂາຍແຕ່ກີ້ເນາະ ຈົນຢາກເປັນຄວາມ ນະ. ເອີ ຄົນໃນບ້ານ. ບໍ່ ຈັບກັນນັ້ນແຫຼະ ພໍ່ແມ່ແຈ້ງຈັບກັນນັ້ນເນາະ ທາງເຮົາ. ເອີ ເນາະ. ເຄີຍຢູ່ແຕ່ກີ້ ເຄີຍໄປລັກເອົານ້ອງສາວຢູ່ໂຮງງານໃຫຍ່ໆ ເຄີຍເອົາ. ຢູ່ເຂດໃດແຕ່ກີ້? ແຖວທ່າພະແດງ ແຖວລາດ ແຖວ ແຖວໃກ້ກາງກຸງນີ້ກໍຍັງມີເນາະ. ກາງໂລດແລ້ວ ກາງໂລດແລ້ວ. ແຕ່ກີ້ເຂົາໃຫ້ເຮັດຫຍັງ ເຮັດ ບໍ່ໄດ້ຈ່າຍເງິນເຮົາຄືກັນບໍ່? ລາງເທື່ອເຂົາກໍທຳງານຢູ່ຄືກັນ ແຕ່ເຂົາເຈົ້າບໍ່ໃຫ້ເງິນ. ໂອ້ ເຂົາບໍ່ຖືກຂາຍນະ. ເລື່ອງຜູ້ຂາຍແລ້ວໄປແລ້ວ ເຂົາເຈົ້າທຳງານຢູ່ຫັ້ນ ແຕ່ວ່າບໍ່ໃຫ້ເງິນ. ໂອ້ ໃຫ້ຢູ່ກໍຄືບາງນ້ອຍກໍໃຫ້ເທື່ອລະໜ້ອຍ ພໍໄດ້ຊື້ກິນ. ຊື້ເຂົາກໍບໍ່ໃຫ້ອອກນອກອີກຊ້ຳ. ເອົ້າ ຢ້ານເຂົາເຫັນ. ມີແຕ່ວ່າຄົນຫຼາຍໆ ເຂົາ ຄົນເຖົ້າແກ່ເຂົາຊື້ມາໃຫ້ກິນລວມກັນຢູ່ຫັ້ນ. ເອີ ເຮັດງານຢູ່ຫັ້ນ ແຕ່ວ່າບໍ່ໄດ້ເງິນ. ໂຫດຢ້ຽມເນາະ. ຖ້າຄົນສັງເກດແທ້ຈິງນີ້ ບໍ່ຮູ້ຈັກກໍວ່າເຂົາຂາຍ. ຖ້າເຮົາສັງເກດວ່າ ເອີ ເຮົາບໍ່ໄດ້ເງິນນະເນາະ ມັນຕ້ອງຮູ້ສຶກວ່າເຂົາຂາຍເຮົາ. ເຮົາຕ້ອງໜີກ່ອນແລ້ວເນາະ. ເຮົາຕ້ອງຫາລາຍໄປ. ຫາທີ່ຢູ່ເຮັດໄປທາງນອກ. ຄືຂ້ອຍໄປ ເຂົາເຈົ້າບໍ່ກ້າກັບຂ້ອຍດອກ. ໄປຕັ້ງແຕ່ ໂອ້ຍ ຕັ້ງແຕ່ເງິນເດືອນ 800 ແຕ່ກີ້ໃດ໋. ເອີ ໂອ້ ເງິນເດືອນ 800 ນີ້ແພງສຸດແຫຼະ. ແຕ່ເງິນເດືອນນີ້ 800 ວ່າເງິນເດືອນນີ້ແພງ. 800 ບາດບໍ່? 800 ບາດ. ປີໃດ ເນາະ. ເຈົ້າໄປເງິນເດືອນ 800 ຂ້ອຍໄປເງິນເດືອນລ້ຽງໄກ່ຫັ້ນແຄ່ 1,500. ເອີ ຍັງວ່ານຳຫຼັງຢູ່. 1,500 ກີບ 1,500 ບາດແຕ່ກີ້. 1,500 ບາດ. 1,500 ບາດ. ໂອ້ ປະຫວັດແຕ່ລະຄົນພີ່ນ້ອງເອີຍ. ຊິເຮັດຈັ່ງໃດ? ເລົ່າເລື່ອງອັນອ້າຍແກ້ວກັບເມຍແລ້ວກໍຄືເລື່ອງຈິງເດ້ ເພິ່ນວ່າໄປແຕ່ສະໄໝນັ້ນ. ເອີ ສະໄໝນັ້ນ. ເດ້ນີ້ ເພິ່ນວ່າເພິ່ນໄປອັນຫາເງິນແລ້ວຖືກເຂົາຫຼອກໄປເລີຍນະ. ຊ່ວງມາດີ ມາດີ ຊ່ວງມາດີ ຊ່ວງມັນນະ ບາງນາຍົກ ເອົານາຍົກສັດຊາຍເປັນອັນນີ້. ເອົານີ້ຍັງເປັນເງິນບໍ່ໄດ້ເຟີ້ຊ່ວງນັ້ນ. ແຕ່ວ່າໄຄແນ່ຊ່ວງ ອັນນັ້ນເຖົ້າແກ່ຖາມວ່າຫຼາຍປານໃດເຈົ້າຊິເຂົ້າກຸງເທບ? ເຮົາຊິໄປກຸງເທບເດ້ ບໍ່ໄດ້ຢູ່ໄດ້ລ້ຽງໄກ່ບັດນີ້. ເຮົາຂອບເພິ່ນວ່າ ເຮຍ ເຮົາຊິໄປເຂົ້າກຸງເທບເດ້ ໄປທຳງານ. ເຂົາຖາມໄປທຳງານອະໄລ? ໄປທຳງານອັນນັ້ນ ຫຸ້ນ ເຂົາວ່າ ທຳຫຸ້ນ ວັນເທົ່າໃດ? ວັນລະ 100 ວັນລະ 100 ແຕ່ກີ້ແພງເດ້. ໂອ້ຍ ໂອ້ ໄປໄດ້ວັນລະ 100 ມັນດີຕົວະ. ເອີ ດີເດ້. ເດືອນໜຶ່ງ 3,000 ພຸ້ນເນາະ. ເດືອນໜຶ່ງ 3,000. ເດືອນໜຶ່ງເຂົາໃຫ້ 800 900. ວັນລະ 100 ເຂົາວັນລະ 100 ພໍດີເຂົາທຳງານ ຢູ່ທ່າພະແດງ ເຂົາເຈົ້າອັນນັ້ນ ເຂົ້າໄປທີແລກ ໄປປອກພ້າວ. ເຖົ້າແກ່ຍັງດີຢູ່ເດ້ ປອກພ້າວນັ້ນນະ. ເອົ້າ ພີ່ນ້ອງ ຫຼັງກິນເຂົ້າແລ້ວ ແລ້ວກະໃຫ້ເພິ່ນໂຊກັນເລື່ອງນັ້ນເນາະ. ເອົ້າ ເກັບໄດ້. ເກັບ ເກັບ. ອ້າຍແກ້ວ ເອົ້າ ສະບາຍດີກ່ອນ. ສະບາຍດີ ສະບາຍດີ ສະບາຍດີ. ເອົ້າ ເພິ່ນກະໂຊກັນເລື່ອງນັ້ນແຫຼະພີ່ນ້ອງ ເລື່ອງອ້າຍແກ້ວຫັ້ນແຫຼະເນາະ ໄປຖືກຂາຍ. ຖືວ່າເຈົ້າຊີວິດອັນໂຊກດີ ບຸນຫຼາຍເດ້ເນາະ. ນີ້ຄືເພິ່ນກະໂຊກັນເລື່ອງເລີຍ. ແມ່ນໆໆ ໂອ້ຍເນາະ. ເອົ້າ ໄມ້ຄູ່ມື້ນີ້ຜູ້ຖືກຂາຍ ຜູ້ບໍ່ທັນມາກໍມີ. ນີ້ແຫຼະ ນີ້ແຫຼະ ບໍ່ທັນມານີ້. ເອີ ດີຢູ່ ຍັງວ່າມີຊີວິດລອດມາໄດ້ ຍັງດີ. ເຫຼືອບຸນພະລາເຮົາຫຼາຍເຕີບ. ແມ່ນໆໆ ຜູ້ຍືນກໍເສຍຊີວິດໄປນຳ ເນາະ. ເຂົາວ່າເຖົ້າແກ່ຫັ້ນຜູ້ໃຫ້ລ້ຽງໄກ່ ເຂົາວ່າຄັນບໍ່ມ່ວນຢູ່ກຸງເທບ ເຈົ້າກໍຕ້ອງກັບມາຫາຂ້ອຍເດີ. ເຮົາວ່າ ຄືເກົ່າ ກັບຄືເກົ່າແລ້ວວ່າ ຂ້ອຍກໍຮັກແພງ ຜູ້ດີເດ້ ຜູ້ດີເດ້ນະ ດີ ເຈີຜູ້ດີເນາະ ເຮົາຄິດໃນໃຈວ່າ ໂອ້ ຍັງດີຢູ່ ລາວວ່າກັບຫາເຮົາເດີ ຫັ້ນບໍ່ມ່ວນຢູ່ກຸງເທບເຈົ້າເຂົ້າແລ້ວ ຕ້ອງກັບມາຫາເຮົາອີກ ເຈີຜູ້ດີເນາະ ໂອ້ ເຮົາວ່າຍັງດີຢູ່ ໂອ້ ເຮົາ ເຮົາລ່ອນໄປທົ່ວເດ້ ໄປຮອດມາເລເຊຍ ຕົວເຮົາເອງ ເຈົ້າໄປຮອດມາເລເຊຍພຸ້ນ ຮອດມາເລເຊຍ ຢ່າບອກຕິວ່າເຂົ້າໄປໃນປະເທດມາເລເຊຍເລີຍ ບໍ່ ບໍ່ໄດ້ເຂົ້າໄປຮອດ ແຕ່ໃນເຮືອເຂົາເຈົ້າ ເຈົ້າບໍ່ໃຫ້ເຂົ້າ ຮອດແຕ່ເຮືອ ແລ້ວເຂົາເຈົ້າເຮັດພາສປອດ ອອກເຮືອເດ້ ອອກເຮືອ 3 ເດືອນເຂົ້າຝັ່ງເທື່ອໜຶ່ງ ໂອ້ ສ່ວນມາກແຕ່ກີ້ຄົນທີ່ລົງເຮືອໄປນີ້ຕາຍ ຫຼືຄົນຍິງຖິ້ມນີ້ບໍ່? ໂອ້ຍ ສ່ວນມາກບໍ່ຫາແຕ່ຍິງ ບໍ່ ເພິ່ນເອົາຄືນ ເອົາປາບໍ່ ຫຼືເອົາຫຍັງ? ປາ ເອົາປາ ໄປລົງເຮືອນີ້ເຮັດແນວໃດ? ເວົ້າໃຫ້ຟັງແດ່ ປະສົບການ ຕົກອວນ ຕົກອວນ ເຈົ້າວາງອວນເອົາປາ ພວກປາທູເດ້ ທະເລບໍ່? ທະເລ ສາມຝັ່ງເຂົາ 3 ເດືອນເຂົ້າຝັ່ງເທື່ອໜຶ່ງ ໄດ້ເງິນຢູ່ຄືຂອງເຈົ້ານີ້ ໄດ້ ໄດ້ເງິນ ເຈົ້າຢູ່ບໍ່ໄດ້ ເມົາຄືນ ແຕ່ບໍ່ໄດ້ຖືກຂາຍເຈົ້ານີ້ເນາະ ບໍ່ ວ່າລົງທະເລໄດ້ຜູ້ໃດກໍໄດ້ ເຂົ້າຝັ່ງມານີ້ເງິນ 60,000 ເຂົາເຈົ້າໃຫ້ ຫັກໄວ້ 20,000 ຈ່າຍ 40,000 ຖ້າເຈົ້າຢູ່ບໍ່ໄດ້ ເຈົ້າອອກໄປ ເຈົ້າກໍບໍ່ໄດ້ເງິນ 20,000 ເຂົາໃຫ້ ເຂົາຈ່າຍໂລດ ໂອເຄ ເຂົາບໍ່ໄດ້ໂກງເຈົ້າໄດ໋ ໂອ້ ເດືອນໜຶ່ງຂຶ້ນເທື່ອໜຶ່ງ 3 ເດືອນຂຶ້ນຝັ່ງເທື່ອໜຶ່ງ ອັນນີ້ຖືກບ່ອນໄດ້ເງິນເນາະນີ້ເນາະ ເພາະວ່າມ່ວນໄດ້ຢູ່ທະເລ ມ່ວນແລ້ວ ເຂົາເຈົ້າຢູ່ໄດ້ ແຕ່ຄືຊິວ່າງານ ເຂົາເຈົ້າຢູ່ໄດ້ ຈັບໝູນ ເຂົາວ່າຈະລົງທະເລ ຈັບໝູນຈັກສີ່ຫ້າຮອບ ຄັນບໍ່ວິ່ງນີ້ເພິ່ນໄດ້ແຫຼະ ຈັບຄົນເຮົານີ້ໝູນໂລດສີ່ຫ້າຮອບ ປານະ ຄັນວ່າຍ່າງເຊຖືວ່າລົງໄດ້ ໃຫ້ສັງເກດຕົວນັ້ນເນາະ ຄັນວ່າຈັບໝູນຍ່າງເຊີຍນີ້ຖືວ່າຜ່ານແລ້ວ ຖ້າວ່າຍ່າງຈັບໝູນຍ່າງເຊແຕດໆ ບໍ່ໄປກໍໄດ້ ຕາຍໂລດ ບໍ່ໄດ້ຫຍັງ ແນວນັ້ນເນາະ ໄດ້ຍິນເຂົາວ່າ ຂ້ອຍໂຊຢູ່ບໍ່ດີປີປາຍພຸ້ນຂຶ້ນມາ ນະ ຂຶ້ນມາຮອດໂຄກ ອອກມາຈາກເຮືອເມົາໂຄກອີກ ບໍ່ ດຽວໄປນີ້ມີແຕ່ຮ່ອງ ເຮືອກໍເຮືອໃຫຍ່ເນາະ ປະສົບການ ພີ່ນ້ອງເອີຍ 32 ຊັ້ນ ເຮືອອອກເກົ່າ 32 ຊັ້ນ ເນາະ 3 ເດືອນ ພາຍຸເຂົ້າ ພາຍຸບໍ່ເຂົ້າ ເຂົາເຈົ້າຮູ້ຈັກເບິດ ໄປ ບາດນີ້ທຳງານ ຊ່າງເອີຍ ໄປ ເອົ້າ ພີ່ນ້ອງເອີຍ ເພິ່ນກໍຊິໄດ້ທຳການທຳງານແຫຼະບາດນີ້ ເພິ່ນກໍເລົ່າປະຫວັດນີ້ແຫຼະເນາະ ຢູ່ທົ່ງຢູ່ໄທ ພີ່ນ້ອງເອີຍ ໄປເຮັດວຽກເຮັດງານເນາະ ປະຫວັດເພິ່ນແຕ່ລະຄົນ ເວົ້າເລື່ອງອ້າຍແກ້ວ ເພິ່ນກໍເວົ້າເລື່ອງໃຫ້ຟັງຢູ່ ພີ່ນ້ອງເອີຍ ເພິ່ນກໍຊິໄດ້ລົງມືທັງເຈາະນ້ຳບາດານຕໍ່ ພີ່ນ້ອງເອີຍ ບາດນີ້ເນາະ ໂຕເປັນໂຄນເລີຍເນາະ ໄປຂີ້ເລນເລີຍພຸ້ນນະ ພີ່ນ້ອງ ຜູ້ ຄັກອີ່ຫຼີ ພີ່ນ້ອງເອີຍ ຄັນແມ່ນຢູ່ໃນຫັ້ນ ບ່ອນເກົ່າຫາບໍ່ໄດ້ເດ້ເນາະ ໄດ້ແລ້ວ ຢູ່ນີ້ກໍໂອເຄຢູ່ ພີ່ນ້ອງ ເພິ່ນນີ້ ຄັກແລ້ວ ຢູ່ນີ້ຄັກແລ້ວ ນ້ຳເຂັ້ນນີ້ໃສດີເນາະ ໃສແລ້ວ ນ້ຳຫີນເນາະ ອັນນີ້ໄດ້ລົງຈັກແມັດແຫຼະ? ເທົ່າໃດລະ? 12 ແມັດ ໂອ້ ຫາກໍ 12 ແມັດ ພີ່ນ້ອງເນາະ 12 ແມັດ ຍັງອີກຍາວ ວັນນີ້ຫາຄ່ຳເນາະ ເອົາ ຈັດການຕໍ່ເລີຍ ພີ່ນ້ອງເອີຍ ເອົາ ໂອເຄ ຫຼັງຈາກກິນເຂົ້າທ່ຽງເສັດ ເພິ່ນກໍຊິເລີ່ມທຳງານຕໍ່ ພີ່ນ້ອງເອີຍ ເອົາ ພໍ້ກັນໃໝ່ ພີ່ນ້ອງ ຄລິບໜ້າ ກໍຍັງຊິຢູ່ກັບອັນການເຈາະນ້ຳບາດານຄືເກົ່າ ພີ່ນ້ອງ ໂອເຄ ພໍ້ກັນໃໝ່ ບາຍບາຍ.